ອ້າວ ກາບສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບມາພໍ້ກັບນ້ອງທຸງອີກແລ້ວເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະຖືວ່າມາຫາເຫັດອີກລອບໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າທາງນ້ອງທຸງກັບແມ່ຫາລຽບຮ້ອຍແລ້ວເນາະ ພາກັນອອກມາແລ້ວ. ມັນບໍ່ຄ່ອຍໄດ້ຫຼາຍເນາະມື້ນີ້ ຫຼາຍຄູ່ຫຼາຍຄົນເພິ່ນເຂົ້າມາຫາ ແຕ່ປ້ານາງລາວຫາໄດ້ໜ້ອຍດຽວ. ໂອ້ ທັງມື້ນີ້ແມ່ເພິ່ນມານຳ ແລ້ວກະນ້ອງລິນ ແລ້ວກະນ້ອງຊາ ພາກັນມາສີ່ຄົນ. ສະບາຍດີ. ໄປ ອອກໄປບັດນີ້ ໄປ ດຽວເບິ່ງເຫັດກ່ອນວ່າຫຼາຍສ່ຳໃດ. ບໍ່ໄດ້ເຫັດນະ ນະ. ໂອ້ ເຫັດໄດ້ໜ້ອຍດຽວ ໄດ້ພໍປົ່ນພໍແກງຢູ່. ພໍໄດ້ພໍປົ່ນພໍແກງເນາະ ທາງແມ່ເພິ່ນກະໄດ້ຢູ່ ພໍແກງລາວຫັ້ນແຫຼະ. ເຫັດສອງດອກ ໄຂ່ຂີ້ຫວຍລະ. ແມ່ນ ແມ່ເພິ່ນໄດ້ເຫັດ ເພິ່ນໄດ້ໄຂ່ເຫັດເນາະ ໄຂ່ເຫັດ. ເພິ່ນຫາໄດ້ແຕ່ເຫັດລະໂງກສີຂາວ ເຮົາໄປໄດ້ສີເຫຼືອງ. ໄຂ່ເຫັດລະໂງກສີເຫຼືອງນະມັນນ້ອຍ ໄຂ່ເຫັດລະໂງກສີຂາວມັນໃຫຍ່. ອັນນີ້ກະມາຫາຢູ່ ມຂ ເນາະພີ່ນ້ອງ ທາງອັນນີ້ນະ. ເປັນທາງ ມຂ ແຖວນີ້ເພິ່ນຍັງບໍ່ໄດ້ດຸດປ່າອີ່ຫຍັງເລີຍເນາະ ເພິ່ນເຮັດທາງໄປກ່ອນ. ບ້ານເມືອງຈະເລີນຂຶ້ນ ເພິ່ນກໍໜ້າຈະທະຍອຍເຮັດນັ້ນເຮັດນີ້ແຫຼະ. ຢາກເບິດແຕ່ລະຄົນ. ມື້ນະຈັກເຮົາເຂົ້າໄປຫາທາງໃດເນາະ ມັນຫຼົງປ່າຫຼົງກ້ຳໝົດເລີຍ. ມັນຫຼາຍຊອຍເນາະ ຂ້ອຍເອົາມາ. ແມ່ນ ທີ່ຂ້ອຍຈຳໄດ້ນະ ຈັກທາງໃດທີ່ຂ້ອຍພໍ້ເຫັດກັບເອື້ອຍອັນນັ້ນ ເອື້ອຍອັນນັ້ນຈັກຊື່ຈັ່ງໃດເນາະ ບໍ່ຮູ້ຊື່ລາວ. ຂ້ອຍເຈົ້າຮູ້ຊື່ລາວ. ເຄີຍໄດ້ຍິນແຕ່ນາງເອີ້ນລາວວ່າກ້ອງ. ເອີ ກ້ອງນະ. ແມ່ນແຫຼະ ເອື້ອຍລາວຊື່ເອື້ອຍກ້ອງນີ້ແຫຼະ. ກ້ອງ ກ້ອງ ຄືແບບ ໂອ້ຍ ເອື້ອຍລາວເປັນໝູ່ກັບເອື້ອຍດວງຫັ້ນແຫຼ້ວ. ເອົ້າ ສະບາຍດີແມ່. ສະບາຍດີ. ໂອ້ ນ້ອງລິນ ສະບາຍດີ. ສະບາຍດີ. ລົດປຽກເບິດແລ້ວນີ້ນະ. ແມ່ເພິ່ນໄດ້. ໃສ່ແມ່ເບິ່ງດູຫາ. ໂອ້ ປ້າ ໃຫຍ່ຂະໜາດ. ໄດ້ໄຂ່ສົງໄສເປັດນີ້. ຮະ ອີຫຍັງນີ້ ຫາເກັບກະເປາະກະປ໋ອງເຂົາແລ້ວບັດນີ້. ເກັບໄປຂາຍ. ອອກທາງນີ້ຕິ ແມ່ນບໍ່? ບໍ່ຮູ້. ຮະ? ທາງນີ້. ແຮງໄປແຫຼະ. ອັນນັ້ນມີກົກກ້ວຍເຂົານະ ແມ່ນບໍ່? ກົກກ້ວຍນະຮະ. ມັນບໍ່ໄດ້ແມ່ນແມ່. ທາງນີ້. ໄປແມ່ນໄປ. ເດ້ ເຂົາເຂົ້າມາຫາແລ້ວເດ້ນີ້. ເຂົ້າຫາກະທາງເຮົາໄປຫາຫັ້ນແຫຼະ. ຫຼືວ່າເຮົາເຂົ້າຫາທາງພີ້ບໍ່? ຮະ? ມີທາງພີ້ບໍ່? ທາງພີ້ເຮົາຍັງບໍ່ໄດ້ຫາ. ຄືວ່າເຮົາເຂົ້າຫວ່າງນີ້ເນາະ ລີນເນາະ ເຮົາເຂົ້າທາງພີ້ເນາະ. ບໍ່ໄດ້ເລາະເບິ່ງໃນນີ້ເນາະ. ເອີ ຊິແມ່ເດ້ ຢຽບກະປ໋ອງໄປຂາຍເລີຍແມ່. ແລ້ວເຂົາໄປເລາະລອງເບິ່ງບໍ່ລະ? ເບິ່ງກ່ອນ ເບິ່ງພໍເຂົ້າໄດ້ບໍ່? ນີ້ຮອຍເຂົາເຂົ້ານີ້ເນາະ ແມ່ນບໍ່? ນີ້ ປະ ລອງເຂົ້າໄປເບິ່ງປະ ບາງເທື່ອມີລຸ້ນ. ໄປແມ່ ເຂົ້າໄປເບິ່ງ ລອງເບິ່ງ. ເຂົາຫາປາທາງນີ້. ບາງເທື່ອເຂົາຫາແຕ່ຝັ່ງທີ່ເຮົາຫາ. ທາງປ້ານາງລາວກໍບໍ່ໄດ້ຫຼາຍຊ່ຳມື້ນີ້ ລາວໄດ້ດ້າມສອງສາມດອກພໍໄດ້ແກງເນາະ. ເຮົາກໍລອງມາຫາໃຫ້ມັນໄດ້ຫຼາຍໆກ່ອນ ບາງທີເຮົາກໍພໍໄດ້ຂາຍອີກ. ໄປເບິ່ງດູ ມີທາງເຂົ້າບໍ່ທາງນີ້? ຕ້ອງໄດ້ບຸປ່າອີກແລ້ວນີ້ນະ. ປາ ເຮີ້ຍ ເທິງຄືຫົກແທ້. ໂອ້ໂຕ ປ່າຫົກຂະໜາດ. ຖອຍອອກໄປຫາເຂົາບ່ອນອື່ນ. ເດ້ ທາງນີ້ກໍຍັງເຂົ້າໄດ້ນີ້ ເຂົ້າໄປທາງນັ້ນ. ໄປຊະ. ໄປ ບໍ່ຍອມເນາະຂ້ອຍກະ. ໄປ ພາໄປກໍໄປ. ບາງເທື່ອມັນມີໄດ໋. ໄປ ຫົກຊ່ຳໃດກໍບໍ່ຫວັ່ນ. ໂດຍເນາະ ເຂົ້າໄປກີ້ນີ້ມັນບໍ່ມີ ກໍເລີຍອອກມາເນາະ ພໍ່ແມ່ພີ່ນ້ອງ. ດຽວຊິເຂົ້າໄປທາງໃໝ່ ເພາະວ່າມັນປຽກຝົນ ໂທລະສັບກໍໄດ້. ເດ້ນີ້ ມີທາງເຂົ້າຢູ່ນີ້ ລອງເຂົ້າມາທາງນີ້ເບິ່ງ. ແຕ່ວ່າແຖວນີ້ເຂົາເລາະຢາກທົ່ວແລ້ວໄດ໋ເລີຍ ຄັນຊິແມ່ນ. ຮະ? ເຫັນຫຍັງລະ? ດອກສີເຫຼືອງໆນີ້ນະ. ເຫັດ ຄືເຫັນບໍ່? ຄືວ່າຕື່ນເຕັ້ນ. ເອົາມາຢືນເບິ່ງ ເຫັດຫຍັງ? ເບິ່ງ ບໍ່ມີ ບໍ່ມີ. ໃບໄມ້ສີ ໃບໄມ້ສີເຫຼືອງ. ແຕ່ວ່າແຖວນີ້ຍັງບໍ່ໄດ້ລົງເລາະເດ້ນີ້ ອາດຈະມີໂອກາດ. ນ້ອງລິນເພິ່ນເມື່ອຍແລ້ວ ມີແຕ່ພາກັນເລາະເມືອເທົ່ານັ້ນແຫຼະ. ແຕ່ເບິ່ງຄືມີຄົນມາແລ້ວແຖວນີ້. ເລາະລົງໄປອີກລອບເນາະ ພາກັນເມື່ອຍໝົດແລ້ວນີ້ກໍໄດ້. ຂ້ອຍມາເບິ່ງແຖວກົກວິກນີ້ກ່ອນ. ໂອ້ ເຈົ້າກໍລົງໄປທາງພຸ້ນ ຄືວ່າຫຼາຍຄົນຢູ່ເນາະ. ໄປ ເລາະເຂົ້າມາເບິ່ງແຖວນີ້ກ່ອນເນາະ ວ່າຊິມີຫຼືບໍ່ມີ. ແຕ່ວ່າແຖວນີ້ມີແຕ່ໜາມເນາະແຖວນີ້. ໜາມຫຼາຍ. ໄປ ດຽວຊິມາເບິ່ງທາງນີ້ກ່ອນ. ບາງເທື່ອເຮົາມີໂອກາດ. ຕອນມາຝົນຍັງຕົກຢູ່ນະ ຕອນມານະ. ຈັກວ່າຄົນມາຫາແລ້ວບໍ່ຈັກແຖວນີ້ເນາະ. ໄປ ເຮົາກໍເຂົ້າໄປແລ້ວກໍເລາະຊອດອອກທາງພຸ້ນເລີຍປະ. ຢູ່ພີ້ແຫຼະ ເຂົ້າມາໄວໆແດ່ເຈົ້າກະ. ໄປ ຢູ່ພີ້. ເລາະອອກໄປເລີຍເນາະ. ດຽວເບິ່ງກ່ອນ ມັນເປັນທາງຢູ່ບໍ່ແຖວນີ້. ຫາເບິ່ງທາງເນາະ. ຫາເບິ່ງທາງນີ້. ຄືບໍ່ໄປເຂົ້ານຳອີກ. ໃຫ້ແມ່ໄປ ເຮົາກະອອກມາທາງນີ້. ອອກມາທາງນີ້ມັນອອກໄດ້ບໍ່ລະ? ຂ້ອຍຖາມແດ່. ກໍເລາະເບິ່ງທາງນີ້ແຫຼະ. ໄປ ເລາະຂຶ້ນແລ້ວ. ອ້າວ ຕອນນີ້ກໍບໍ່ຮູ້ວ່າເຈີເຫັດອີ່ຫຍັງເນາະ. ໃຫ້ນ້ອງສາວເພິ່ນມາເບິ່ງ. ໄປແລ້ວ ມັນບໍ່ແມ່ນ. ຮະ? ມັນບໍ່ແມ່ນເຫັດກິນເນາະ. ໄປ ບຸໄປແລ້ວໄດ້ບັດນີ້. ບາງເທື່ອມີໂອກາດໄດ້ເນາະ. ມັນເປັນປ່າແລ້ວກະ ມັນເປັນປ່າແບບເຂົາບໍ່ດຸດເຂົ້າ ແລ້ວບາງເທື່ອມັນມີເດ້. ເຮົາກໍດຸດເຂົ້າໄປເບິ່ງວ່າມີຫຼືບໍ່ມີ. ອັນນີ້ເປັນປ່າລ້ວນໆເລີຍເດີນີ້ເດີ. ເກີດເຫັດດອກລຳບາກແຮງ. ໂອ້ ບັດເຫັນກໍເຫັນຫຼາຍເດ້ ເຫັດກັນເນາະ. ບັດບໍ່ເຫັນກໍ ໂອ້ ບໍ່ເຫັນເລີຍອີ່ຫຼີ. ທາງນ້ອງລິນເພິ່ນຍ່າງອອກມາເລີຍເດ້. ເຮົາກໍຊິອອກຄືກັນແຫຼະ ແຕ່ວ່າເຮົາເລາະອອກ ເລາະເບິ່ງແຖວນີ້ ເພາະວ່າມັນເປັນປ່າອັນດຽວກັນເນາະ ບາງເທື່ອມັນມີເດ້. ໄປ ເລາະອອກເລີຍ. ທີ່ເຂົ້າມາກໍມາທາງນີ້ແຫຼະເນາະ. ຄືບໍ່ເຫັນເປັນໝູ່ໃຫຍ່ຈັກໝູ່ນີ້. ອອກໄປເລີຍ ອອກໄປເລີຍ ເຮົາກໍຊິອອກແລ້ວ. ລອງນ້ຳເດີ. ເອົາລົງພາລອງບຸກ ບຸກກ່ອນນະ. ໃນນີ້ມັນຫົກແຮງເລີຍ. ຫົກແຮງເລີຍຫຍັງວະ. ຫາທາງອອກທີ່ມັນເປັນແປນກ່ອນ. ໄປ. ບໍ່ແມ່ນມາຫາເຫັດໄດ໋ນີ້ ມາຫາບຸປ່າພຸ້ນພີ່ນ້ອງເອີຍ. ເອີຍ ສອງດອກນີ້ເນາະ ເຫັດປວກຍັງຈູມຢູ່ເລີຍພໍ່ແມ່ພີ່ນ້ອງ ສອງດອກ. ແມ່ນຈະບໍ່ເຫັດປວກ ເຫັດປວກ ຈີ້ມັນໂລດ. ເຫັດປວກຫຍັງຄືອອກແຕ່ສອງດອກ? ບໍ່ຮູ້. ນີ້ລະຕີນ ມັນບໍ່ແມ່ນເຫັດປວກນັ້ນ. ເຈົ້າດົມກ່ອນ. ດົມມື້ໃດເຈົ້າບໍ່ເຊື່ອຂ້ອຍ. ເຫັດປວກໃສ່ນະ ນັ້ນຕີນມັນ ມັນບໍ່ໄດ້ແມ່ນເຫັດປວກ ວ່າ ມັນບໍ່ໄດ້ແມ່ນເຫັດປວກ. ແມ່ນບໍ່? ເບິ່ງຄ້າຍໆຄື. ເຈົ້າເບິ່ງໃນຕີນມັນນະ ຄືຊິສັ້ນກວ່ານີ້ເຫັດປວກນະ ຄິດຕິດຢູ່. ບໍ່ ເອົາ ແລ້ວແຕ່ຊະ ຄິດວ່າເຫັດປວກເນາະ. ເຮີ້ຍ ຊັ້ນບໍ່ແມ່ນ. ທີ່ຈິງກໍມີຫຼາຍດອກຢູ່ເນາະ. ໂອ້ ຖ້າເປັນເຫັດດອກກິນໄດ້ມັນກໍຄັກໂລດແລ້ວນີ້. ພໍດີເຂົາເອົາໄປເລີຍເນາະ. ໂອ້ ເຕັມໝົດເລີຍນີ້ ຄິດວ່າແມ່ນເຫັດປວກເດ້. ທີ່ຈິງກໍບໍ່ແມ່ນເດີພໍ່ແມ່ພີ່ນ້ອງ ທາງນ້ອງທົງກໍຈຳຜິດເນາະ. ໄປ ພາກັນອອກເມືອບັດນີ້ຮະ ເພາະວ່າເຫັດລະໂງກມັນບໍ່ມີ ເບິດແລ້ວ. ມັນເປັນແຕ່ແຖວພຸ້ນເນາະ ແຖວປ່າຕໍ່ກັນກໍບໍ່ເປັນຊ້ຳ. ແຖວປ່າດຽວມັນເປັນ ຄົນເຂົ້າຫຼາຍ. ເຮົາເຂົ້າກ່ອນເຂົາ ແລ້ວກໍເຂົາເຫັນເນາະ ເຂົາເຫັນໃນຄລິບເຮົາ ເຂົາເລີຍຢາກມາຫານີ້. ບາງເທື່ອມັນມີສິດຊິໄດ້ນີ້ ເຂົາກໍໄດ້ຢູ່ດອກ ພໍໄດ້ແກງເຂົາ. ຄ່ອຍໆໄປນີ້ແຫຼະ ບາງເທື່ອມັນກໍເຫັນນີ້ ເຮົາກໍຊິເລາະອອກເມືອເລີຍເນາະ. ປ້າ ເຈີປ່າແລ້ວບາດນີ້. ຍາມນີ້ເຫັດປວກມັນກໍໜ້າຈະຫວິດລະມັ້ງ ມີແຕ່ເຫັດປວກອັນນີ້ແຫຼະ ເຫັດປວກອີ່ຫຍັງເກາະ ເຫັດປວກ ເຫັດປວກກຳພ້າ. ມີແຕ່ເຫັດປວກກຳພ້ານີ້ແຫຼະທີ່ຍັງຢູ່ເນາະ ເຫັດປວກນັ້ນກໍເບິດແຫຼະ. ທາງແມ່ເພິ່ນກໍຍ່າງອອກກ່ອນແລ້ວເນາະ ທາງເຮົາຍັງຍ່າງມາທາງນີ້ຢູ່. ທາງແມ່ເພິ່ນອອກຕາມທາງ ເຮົາເພິ່ນອອກມາທາງນີ້ ໄປ. ບໍ່ໄດ້ເທົ່າໃດມານີ້. ໂອ້ຍ ລົ້ມ ລົ້ມ ລົ້ມຊ້ຳ. ໂອ້ ລົ້ມເນາະ. ເໝືອນເຂົາບູຫາເລີຍຕິທາງນີ້ນະ. ໂອ້ ນ້ອງສາວຫົວຂວັນນະ ລົ້ມທຸບໆເດ້ ຂອງເຄືອເນາະ. ອາກ້ອຍບາດນີ້ ອໍ ບໍ່ມີເລີຍນີ້ເດ້ ຮອດແລ້ວທາງອອກນີ້. ຮອດກໍຄືຮອດນະເນາະ. ຢູ່ເລີຍເນາະ ໄດ້ເຫັດພໍແກງເນາະມື້ນີ້ ພໍໄດ້ແກງກິນຍາມແລງເນາະ. ພາໂທ້ ອອກມາຮອດນອກທາງແລ້ວເນາະ ກະຊິພາກັນຍ່າງເມືອບາດນີ້. ໄປເນາະ ພາກັນອອກເມືອບາດນີ້. ວ້າຕະ ທາງນີ້ກໍເປື້ອນເນາະພໍ່ແມ່ພີ່ນ້ອງ ທາງເຮືອນແຮງເປື້ອນກວ່າຢູ່ທາງນີ້ອີກ. ອ້າຍທົງລົ້ມ ຢ່າກົວເດ້ ກົວຈະເຈັບທ້ອງ. ອໍ ຂອງເຄືອເນາະ ລົ້ມແອັກໂລດ. ຕະ ບໍ່ມີລົດໃຜກາຍມາແດ່ບໍ່ເນາະ? ອ້າວ ຕອນນີ້ກໍເລີ່ມຝົນຫຍິບມາອີກແລ້ວ. ໂອ້ຍ ອັນນີ້ກໍປຽກບໍ່ໄດ້ຫາເຫັດເນາະ. ຖ່າຍຮູບ. ຕະ ງາມແຮງເນາະ ເຫັດມື້ນີ້ເນາະ. ກໍໄດ້ແຕ່ດອກງາມໆເນາະ ກັບໄຂ່ມັນມາ. ອັນນີ້ກໍແຕກໝົດເລີຍ ຫັກໝົດເລີຍ. ໃຫ້ເຫັດດົມມາ ນີ້ເລີຍ. ຕອນນີ້ກໍຝົນຫຍິບອີກແລ້ວເນາະພີ່ນ້ອງ. ຕະ ຍາມຝົນເນາະ ກະບາງທີກະເຂົາກໍບໍ່ຄ່ອຍໄດ້ເຮັດຖ່ານດອກເນາະ ຍາມຝົນແບບນີ້. ຄຳວ່າຝົນເຊົາແດ່ ແລ້ວກະພາກັນກອງຟືນ ພີ່ນ້ອງເອີຍ. ທາງນ້ອງທົງກະຝົນຕົກກະບໍ່ໄດ້ເຮັດຄືກັນເນາະ ຕອນນັ້ນກໍໄດ້ ຝົນຕົກລິນໝົດມື້ຕອນນະ ປະມານໄດ້ປະມານ 10 ມື້ນີ້ແຫຼະ 10 ມື້ ຫຼື 15 ມື້ເນາະ. ຝົນຕົກລິນໝົດມື້ເລີຍ ບໍ່ເຊົາເລີຍ ເຊົາໜ້ອຍດຽວແລ້ວກໍຕົກອີກເນາະ ພີ່ນ້ອງ ຄືແບບນີ້ແຫຼະນີ້ ເຊົາໜ້ອຍດຽວແລ້ວກໍຕົກອີກນີ້. ໂອ້ ໂອ້ ຕອນນີ້ເຮົາກໍຍ່າງ ຍັງບໍ່ຮອດເນາະ ໄກແຮງ. ຍ່າງຕາມທາງເນາະ ປ້າ ເຫັດໝຸ່ນເບິດເນາະ ອ້າຍດົງພັກກະຕາລົ້ມ ຜູ້ ພໍປົ່ນແລ້ວ ປີ້ງປົ່ນເນາະ ຫຼືວ່າແກງກໍໄດ້. ແລກໆວ່າຊິຫາມາໃຫ້ແມ່ທາງນ້ອງສາວເນາະ ຊິຝາກເມືອມື້ນີ້ ແຕ່ບໍ່ໄດ້ຫຼາຍເນາະ ເຫັດມັນກໍເບິດແຫຼະ. ແຕ່ມື້ວານນີ້ບໍ່ຮູ້ເນາະວ່າແມ່ເພິ່ນຢາກກິນເຫັດເນາະ ທາງນ້ອງສາວກໍເລີຍຂາຍກ່ອນ ກໍບໍ່ເປັນຫຍັງເນາະ ເພິ່ນວ່າ ຖ້າຂາຍກໍ ຂາຍກໍໄດ້ເງິນໃຊ້ເຮົາ. ແມ່ທາງນ້ອງສາວກໍຢາກເຫັດລະໂງກເນາະ ເພາະວ່າຢູ່ບ້ານມັນບໍ່ຄ່ອຍມີເຫັດລະໂງກ ມີລະດອກສອງດອກນະ ຢູ່ບ້ານມັນບໍ່ຄ່ອຍມີເຫັດລະໂງກ ສ່ວນຫຼາຍມີແຕ່ເຫັດປວກ ຢູ່ບ້ານນະ. ຄົນຫາຫຼາຍມັນກໍເບິດເນາະ ມັນກໍເບິດເປັນຄືກັນ ເຫັດກໍ ປີໜ້າຈັ່ງຫາໃໝ່ ປີໜ້າຈຶ່ງຫາໃໝ່ເນາະ. ປາໂທ້ ຍ່າງເມືອສອງຄົນ ໂອ້ ອ້າຍທົງກະ ແມ່ກໍແຍກເລີຍ ແມ່ເພິ່ນກໍເມືອຮອດແລ້ວແຫຼະ ປານນີ້ເພິ່ນອອກມາກ່ອນແຕ່ດົນເນາະ ກັບນ້ອງລິນ. ຍ່າງເມືອ ຢາກຫົວຕອນອ້າຍທົງລົ້ມ ທາງນ້ອງສາວຫົວສຸດທາງເລີຍ. ໂອ້ ປຽກເບິດເນາະ ຕົ້ນໂຕກະຫາຢູ່ຫາກິນ ກໍແບບນີ້ແຫຼະ. ແບ້ມັນຢ້ານອ້າຍທົງກໍເລີຍແລ່ນອອກມາຈາກປ່າເນາະ. ຫາກໍຖ່າຍຄລິບ ເພາະວ່າເຂົ້າປ່ານະ ຖ່າຍຍາກເນາະ ເພື່ອເຮົາຍ່າງຫາໄວເຕີບ ເຮົາຍ່າງກະ ແລ້ວກະຝົນຕົກແດ່ ດຽວມັນເລີ່ມຫຍິບມາອີກແລ້ວ ແມ່ນ ຝົນເລີ່ມຫຍິບມາອີກແລ້ວ. ມື້ເຊົ້ານີ້ຝົນຕົກກະແຂ່ງຝົນມາເນາະ ແຂ່ງຝົນເຂົ້າປ່າ ແລ້ວກະຝົນຢຸດໜ້ອຍດຽວ ແລ້ວກະຕົກອີກແລ້ວ. ຕອນນີ້ກະຍ່າງເມືອກະຝົນຫຍິບໃສ່ເນາະ. ໂອ້ ຝົນຫຍິບນີ້ມີເຫດນະ ຕົກແຮງເລີຍ ແມ່ນ ໄດ້ເລີ່ມແລ້ວເດ້ນີ້ ເລີ່ມຕົກແຮງແລ້ວໂທ້ ໂທ້ ເຮົາສອງຄົນຍັງບໍ່ເມືອຮອດເຮືອນຢູ່ ຄົນອື່ນເມືອຮອດເບິດແລ້ວເນາະ. ເລື່ອງໜໍ່ໄມ້ຢູ່ໃນນີ້ ເຂົາຍັງບໍ່ໄດ້ເຂົ້າຫາ ມີແລ້ວກໍໜໍ່ໄມ້ນີ້ກໍ ເດ້ນີ້ກໍໜໍ່ໄມ້ ຫຼາຍບໍ່? ຈັກແລ້ວ ອາດຈະຫຼາຍກໍມີ ເພາະວ່າເຄີຍມາຢູ່ນີ້ແຕ່ເກົ່າ. ໂດຍ ຍັງມາຮອດຢູ່ເນາະ ໄກຢູ່. ເອົາ ທາງແມ່ເພິ່ນກໍໄດ້ໄຂ່ເຫັດຫຼາຍແຮງເນາະນີ້ ທາງນ້ອງສາກໍໄດ້ປະມານສ່ຳນີ້ເນາະ ກໍຖືວ່າຫຼາຍໜ້ອຍທົ່ງເນາະ. ແມ່ນ ຫຼາຍເຕີບຢູ່ ຫຼາຍກວ່າຂອງແມ່ອີກ. ໂດຍ ເອົາ ມື້ນີ້ທາງນາງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.